ພີ່ນ້ອງ ເບິ່ງແດ່ ແສງຟ້າລຸ້ງ ຝົນມາແລ້ວ ລົມມາ ຂີ້ຝຸ່ນໄງ່ ປຸ້ມປຸ້ມ. ຝົນມາແລ້ວພີ່ນ້ອງ ຄັນບໍ່ໄຖຫຸດ ຝົນກໍຄືຊິບໍ່ມາ ເຫັນບໍ່ນະ ດັບມາແລ້ວ ຕົກມອກໆແມກໆຢູ່ໃນນີ້ ກຳລັງປ່ອຍໆ ລໍລຸ້ນວ່າຂ້ອຍຊິໄດ້ນ້ຳຕົກ ຊິໄດ້ນ້ຳມັນໄຖຫຸດນາບໍ່ພີ່ນ້ອງ. ຄັນຝົນຕົກມື້ນີ້ກໍມື້ອື່ນກໍໄຖຫຸດນາຍາວເລີຍເນາະ ໄຖຈົນແລ້ວ. ແມ່ນ ມາໃຫ້ຂ້ອຍໜຶ່ງກວ່າ. ອໍ ພີ່ນ້ອງ ຢູ່ພຸ້ນ ເທິງຖຽງພຸ້ນ ຢູ່ຫວ່າງເທິງເຮືອນ ຖຽງເທິງເຮືອນພຸ້ນ. ວ້າ ລົມແຮງ ຝົນມາແລ້ວ ເຮແຮງມາແລ້ວ ພີ່ນ້ອງ. ເບິ່ງຄວາມແຫ້ງແລ້ງເນາະ ແຫ້ງແລ້ງ ເບິ່ງຄວາມແຫ້ງແລ້ງ ຄວາມແຫ້ງນະ ຝຸ່ນໄງ່ກຸ້ມໆ. ພໍແລ້ວ ບໍ່ມາໄຖນາ ຝົນຊິບໍ່ຕົກ. ລົມມາຈົນຢາກປິວ. ທັງລົມທັງຝົນ ສະໜັ່ນສັ່ນຊື້ນເລີຍ. ລົມແຮງຢູ່ນະ ຈົນຢາກປິວ. ພີ່ນ້ອງ ຕັ້ງແຕ່ມາຢູ່ພີ້ນັ້ນ ນີ້ຄືປີແລກເນາະ ທີ່ບອຍໄຖຫຸດນາຜົງ ຄວັນໄງ່ກຸ້ມໆ. ປີນີ້ເປັນປີແລກເລີຍ. ໂອ້ຍ ຝົນມາແລ້ວ. ຝົນມາແລ້ວຈ້າພີ່ນ້ອງ. ໂອ້ຍ ພໍ່ໃຫຍ່ວົງຖິ້ມລົດໄຖແຫຼະ ຈະໄປໄຖອັນນັ້ນນະ ໄປແມ່ອຳລາ. ເວລາປິດຊອບແມ່ ສ່ຽວຈະຖິ້ມລົດໄຖແລ້ວນີ້ ຝົນຕົກ. ໂອ້ຍ ພໍ່ແລ້ງກັບແມ່ແລ້ງເຮັດໂລດໄຮ່ນີ້ນະ. ຝົນຕົກ ແຂກຝົນໄຖນາ ຝົນຕົກແດດອອກ. ສະບາຍດີເດີ ຝົນຕົກແດດອອກ ມັນກາຍເຮົາອີກແລ້ວຈັກນີ້ນະ. ແມ່ນ ແມ່ນ ແນ່ແດດມາເດ້. ແມ່ແລ້ງບໍ່ດີເທື່ອ ອັນນີ້ແຮງໄດ້ພໍ່ແລ້ງມາຕື່ມອີກ ໄດ້ພໍ່ແລ້ງມາເປັນສ່ຽວອີກ. ແດດອອກແລ້ວໃຊ່ ຝົນມາບໍ່ພໍນາທີຊ້ຳນີ້. ແຕ່ວ່າຕອນນີ້ຍັງຕົກຢູ່ພີ່ນ້ອງ ແຕ່ວ່າມັນຫາກແດດຊື່ໆ ແດດອອກ ຝົນຕົກແດດອອກ. ເຂົ້າຕໍ່ບໍ່ ເຂົ້າຕໍ່ບໍ່. ເວົ້າກໍຢາກຍອມແລ້ວວ່າ ຄັນໄຖຄານຕົ້ນໄມ້ ນີ້ ຝົນຄືຊິເບິດສ່ຳນີ້ ຄືຊິຄ່ອຍສ່ຳນີ້ແຫຼະເນາະ ຝົນ. ອັນນີ້ໄຖລອບແລງເດ້ ໄຮ່ໃດໄຖຍາກບໍ່ກໍບໍ່ໄຖພີ່ນ້ອງ ໄຮ່ໃດອັນແຂງກໍບໍ່ໄຖເນາະ ໄຖໄຮ່ອື່ນ. ກຳລັງຊິໄດ້ນ້ຳ ມັນໄຖຫຸດນາ. ເບິ່ງແດ່ ຫາກຝົນຕົກໄດ໋ດຽວນີ້ນະພີ່ນ້ອງ ແຕ່ວ່າຫາກແດດອອກມາ ປຽກ ພໍແຕ່ປຽກ. ແດດ ຄືຊື່ໆ. ຄືເນາະ ໂງເຮງກໍເປັນປາປາໄປອ້ອຍ ໂງເຮງນະ. ເອີ ໃຜເວົ້າ? ຫຼາຍຄົນ ໂງເຮງອັນໃດເປັນປາປາ? ເປັນປາປາ ປາປາຍັງຄືໄດ້ມາໄຖນາແນວນີ້ ປັນສິນປັນຢາ ປາປາບໍ? ປາປາປາ ວັນນີ້ປາມາກີ່ຄົນ? ປາປາປາ ພໍ່ນາງເປັນຄົນເຮັດມາ ປາໃຈດີມາຊ່ອຍໄຖນາທັງທີ ປາກໍນີ້ຈະມີອີກໄໝ? ຈັກໜ້ອຍລາວກໍຊິກາຍເປັນອັນປາທຸກສິ່ງທຸກຢ່າງອັນນີ້ແຫຼະ ຊິໄດ້ມາຢູ່ພີ້. ລາບ ຖ້າລາວບໍ່ມາກໍຍ້ອນສຸເຈົ້າເດີ ຢ່າວ່າຍ້ອນຫຍັງມາລານນະຈ໊ະ. ເອີ ເຈົ້າຢາກໃຫ້ລາວເຮັດໄຮ່ເຮັດນາ ເຫັນລາວຟິວນັ້ນຟິວນີ້ ບັນຍາກາດນັ້ນບັນຍາກາດນີ້. ແມ່ນ ລາວກໍເວົ້າແກ້ງລາວນີ້ແລ້ວ ໃຫ້ນີ້ ໃຫ້ລາວລົງໄຮ່ລຸ່ມເລີຍ ເພາະວ່າລາວບອກວ່າສ່ຳນີ້ໄວ ລາວຈິບໆ ລາວວ່າ. ແມ່ນບໍ່? ເອີ ເພິ່ນເວົ້າເອງເນາະ ວ່າເພິ່ນຊິຄືເວົ້າເຮັດ ແຕ່ຄືເວົ້າບໍ່? ແມ່ນໆ ແຕ່ຕອນນີ້ນະເລີ່ມຢາກປະແລ້ວ ເພາະວ່າໄຖບໍ່ຢາກເປັນປານໃດ ລ້ຽວເຂົ້າຢູ່ໃນກອງຕົ້ນໄມ້. ວ່າຄົນສູ້ຫຼືຄົນຖອຍເບິ່ງ ລາດລາວໜ້າຊິເບິ່ງແບບເຂົາອອກຢູ່ພີ່ນ້ອງເອີຍ ເນາະ. ນັ້ນ ຍາມລາວເຮັດລາວກໍວ່າ ຂ້ອຍກໍເຮັດໄດ້ ສູ້. ເອີ ລາວວ່າ ເພາະວ່າຍາມລາວເຮັດລາວກໍເຮັດ ສູ້ໄດ້ ແຕ່ຫ້າມຖອຍນະໂວ້ຍ. ຈົບງານນີ້ຈັກວ່າບ່າວວົງບໍ່ມາເລີຍວ່າຈັກ ມາລາເຮັດເສັ້ນລາວ. ຖ້າເບິ່ງເດີແລ້ວໄຮ່ນີ້ລາວຊິປະລົດໄຖເລີຍບໍ່? ຖ້າເບິ່ງເດີມາລາ ລາວຊິໄດ້ໄຮ່ດຽວນີ້ບໍ່ຈັກ. ແນມແລ້ວ ເລີ່ມແນມແລ້ວມາລາ ເລີ່ມແນມມາແລ້ວເນາະ. ເອີ ເມື່ອຍ ໂອ້ຍ ລາວເມື່ອຍແລ້ວມາລາ ໄປເປົ່ານ້ຳເອົາລາວແດ່. ໄປ ຜູ້ຍ່າງນຳກົ້ນ ຜູ້ຍ່າງນຳກົ້ນພີ່ນ້ອງ ຜູ້ຍ່າງນຳກົ້ນສ່ຽວໄຖນາທາງນັ້ນ. ເອົາມາລາແກ້ງບ່າວວົງໃຫ້ໄຖຜູ້ດຽວ ລາວອຳລາວ່າຊິໃຫ້ລາວໄຖສອງໄຮ່ບາດດຽວ. ຕອນນີ້ເພິ່ນນະກໍໄຖໄຮ່ດຽວນີ້ພີ່ນ້ອງ ອັນນັ້ນໄຮ່ທີສອງເດ້. ມາລາວ່າຊິໃຫ້ເພິ່ນໄຖຈັກສອງສາມໄຮ່ ໃຫ້ເພິ່ນຫຼາບ ເຮັດເສັ້ນບ່າວວົງ. ງານແກ້ງຄົນຄືງານຖະໜັດຂອງລາວບໍ? ຄຶ້ມມາອີກແລ້ວພີ່ນ້ອງ ຝົນຕົກເດ້ຕອນນີ້. ອັນນີ້ກໍນັ່ງເຕັດໂປດເຕັດເປດ ນັ່ງຕາກຝົນຢູ່ບໍ່ມີວຽກ. ເມື່ອກີ້ແດດມາ ຄຶ້ມອີກແລ້ວ ອັນນີ້ຝົນຕົກແດດອອກ. ສົງໄສມັນແລ່ນກາຍມາອີກແລ້ວ ມືດຢູ່ທາງເທິງນີ້ພີ່ນ້ອງ. ຕົກພໍຫງຽບໆ ຕົກແບບບໍ່ພໍເຮົາປຽກຍ້ອນນະ. ເຫັນບໍ່? ຕົກພໍດິນລາຍຊື່ໆ ເປັນພໍດີດິນລາຍ. ແມ່ນາງເມຍກັບພໍ່ນ້ອງເມຍເພິ່ນແກ່ຝຸ່ນລົງມາບໍ? ແນມເພິ່ນຄືເຫັນສອງຜົວເມຍເພິ່ນແກ່ຝຸ່ນ ເທຂີ້ຝຸ່ນ ສົງໄສແມ່ນ ສົງໄສແກ່ຂີ້ຝຸ່ນພີ່ນ້ອງ. ແມ່ນລະ ເພິ່ນຢ້ານຝົນຕົກແຮງແລ້ວເອົາຝຸ່ນລົງມາບໍ່ໄດ້ ເພິ່ນຈັ່ງມາຟ້າວວ່າຊັ້ນ. ປີນີ້ຄືຊິແລ້ງກວ່ານີ້ແຫຼະພີ່ນ້ອງ ບໍ່ມີດອກນ້ຳເຕັມໄຮ່ເຕັມຄັນ. ສອງສ່ຽວນະເມືອປະແລ້ວພີ່ນ້ອງ ບ່າວວົງກັບອຳລາ ເມືອປະຂ້ອຍແລ້ວ ເຫຼືອແຕ່ຂ້ອຍກັບພອນໄຊບາດນີ້. ເອົາ ຊິເອົາມັນແລ້ວໄຮ່ນີ້ພີ່ນ້ອງ ເອົາໄຮ່ນີ້ ຄັນມັນບໍ່ແຂງເນາະ. ຕົກມາແຮງໆ. ໄທວ່າ 11 ໂມງເນາະ. ພັນໄຊໄດ້ຈັກໄຮ່ ພັນໄຊ? ໜຶ່ງ ສອງ ພັນໄຊ ສອງ ສາມ ສີ່ ຫ້າ ຫົກໄຮ່ ພັນໄຊ. ຂ້ອຍຫ້າໄຮ່ພີ່ນ້ອງ ຂ້ອຍສີ່ໄຮ່ໃຫຍ່ ບ່າວວົງໄຮ່ດຽວ ໄຮ່ນ້ອຍ ໄຮ່ນ້ອຍໆ ບ່ອນນັ້ນກຸ້ງໆກັນເດີພີ່ນ້ອງ. ບ່າວວົງໄດ້ໄຮ່ດຽວ ລາວມາໝາຍໄຮ່ນານເອົາໄວ້. ບໍ່ໄຫວ ບໍ່ໄຫວ ພໍແລ້ວ ເມືອແລ້ວພີ່ນ້ອງ. ອຳມາລາພາລາວມາແກ້ງ. ຄັນລາວໜີເມືອແລ້ວລາວບໍ່ມາກໍຢ່າໂທດກັນເດີພີ່ນ້ອງ ຕ້ອງໂທດອັນຜູ້ບອກ. ເວົ້າຫຍອກກັນພີ່ນ້ອງເນາະ. ດຽວບອຍຊິຢຸດສ່ຳນີ້ພີ່ນ້ອງ ເພາະວ່ານາມັນແຂງເນາະ. ໄດ້ເຫັນບໍ່? ເຮົາໄຖແລ້ວມັນບໍ່ເປັນກ້ອນຂີ້ໄຖ ນີ້ມັນເປັນກ້ອນແບບນີ້. ເບິ່ງຄວາມແຂງຂອງມັນນະ ມັນບໍ່ແຕກຊ້ຳ ເຫັນບໍ່ນີ້ ມັນເປັນກ້ອນແບບນີ້ນະ. ກະຊິຢຸດເນາະ ກະຊິໄຖເອົາສ່ຳນີ້ລະ ຖ້າໃຫ້ຝົນຕົກມາກ່ອນເນາະ ຈັ່ງຊິມາໄຖເພີ່ມ ຫຼືວ່າມື້ແລງຄັນຝົນຕົກ ຄັນພໍມັນປຽກໆຊຸ່ມໆ ຈັ່ງຊິມາໄຖອີກເນາະພີ່ນ້ອງ. ຄັນແບບນີ້ມັນກະບໍ່ໄຫວ ມັນໄຖມັນກະໄຖບໍ່ຢາກເຂົ້າແດ່ ກະມັນແພ້ແຮງເຮົາແດ່ເມື່ອຍ ແລ້ວກໍນາກະບໍ່ງາມພີ່ນ້ອງ. ເຮົາໄຖແລ້ວມັນບໍ່ຢາກລະອຽດ ມັນຢາກເປັນຫຍັງກໍເອີ້ນ ໄຖຮາມ ເຂົາເອີ້ນວ່າໄຖຮາມພີ່ນ້ອງ. ມັນຮາມກໍຄືແບບວ່າມັນໄຖບໍ່ໄດ້ແບບ ມັນບໍ່ໄດ້ໄປລຽງງາມ ມັນຮາມແບບບ່ອນໄຖ ບ່ອນບໍ່ໄຖນະ ບ້ານເຮົາເອີ້ນມັນຮາມເນາະ. ກະຊິຂຶ້ນເມືອພີ່ນ້ອງບາດນີ້ເນາະ. ບອຍຈູດຕໍ່ໂຕນັ້ນໄວ້ລະ ດຽວຊິພັດໃຫ້ເບິ່ງເດ້ ຈູດຕໍ່ກາງໄຮ່ນະ ທີ່ມັນຕິດໃນໄຮ່ນາ ມັນຕາຍແຫຼະເນາະ. ປະມານນີ້ພີ່ນ້ອງ ພໍດີເລີ່ມຄ່ຳແລ້ວເດ້. ລໍລຸ້ນນຳບອຍເດີວ່າມື້ແລງຝົນຊິຕົກບໍ່ພີ່ນ້ອງ. ຄັນຝົນຕົກກະບອຍກະຊິໄດ້ໄຖຫຸດຍາວເລີຍເນາະ ໃຫ້ຈົນແລ້ວເບິດທົ່ງ. ຄັນຝົນບໍ່ຕົກກະຊິຫາມື້ ແຕ່ບໍ່ຕົກກະຄືຊິບໍ່ໄດ້ໄຖອະພີ່ນ້ອງ ຄືຊິໄດ້ໄຖຫາຄໍດຳເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ຂອບໃຈ FC ຜູ້ສູ່ຜູ້ສູ່ຄົນທີ່ຕິດຕາມ ແລະກໍເປັນກຳລັງໃຈໃຫ້ຕະຫຼອດມາເດີພີ່ນ້ອງ. ໄປແລ້ວ ສະບາຍດີ. ຝົນຕົກມາກໍສ່ຳຊິເຫັນນະແບບພີ່ນ້ອງ ພໍແຕ່ດິນລາຍເນາະ ແລ້ວກໍຫາຍໄປບໍ່ພໍ 2 ນາທີຊ້ຳ.